ຂາຍໝ້າ ແປງໂທລະສັບບໍ່? ອີ່ຫຼີບໍ່ນ້ອງ? ອີ່ຫຼີ. ອໍ ນ້ອງຂາຍເທົ່າໃດໝ້ານະ? 300,000. ເມື່ອຍແລ້ວບໍ່? ເມື່ອຍກໍອົດເອົານາ. ເຂົາບໍ່ຮັກ ຫາຜູ້ບ່າວຝັ່ງໄທຝັ່ງລາວອີກ. ມີ FC ວ່າແຊັດຫາສາວໃຫຍ່ ສາວໃຫຍ່ບໍ່ໄດ້ຕອບເລີຍ. ບໍ່ແມ່ນສາວໃຫຍ່ມີຜູ້ບ່າວເລີຍບໍ່? ຄືບໍ່ໄດ້ຕອບເລີຍ? ຍັງບໍ່ມີຄືເກົ່າເນາະ? ອໍ ບໍ່ມີຄົນມັກ. ບໍ່ມີຄົນມັກ. ຄັນມີຄົນມັກກໍຊິເອົາບໍ່? ເອົາ. ເອົາກັນແຫຼະເນາະ. ເພາະວ່າຢູ່ດົນແລ້ວເດ້ ຢູ່ບ້ານເດ້. ລະຫວ່າງສາມບ່າວແກ້ວນີ້ຜ່ານບໍ່? ຄັນສົມມຸດວ່າມີຜູ້ບ່າວມັກເຈົ້ານະ. ຜ່ານ. ຜ່ານຢູ່ບໍ່? ລາວອາຍຸ 55 ປີແລ້ວເດ້. ຜ່ານຢູ່ບໍ່ນ້ອງ? ຜ່ານ. ຜ່ານເນາະ. ຜ່ານໄປຫຼືວ່າຜ່ານເອົາເລີຍ? ຜ່ານເອົາ. ຜ່ານເອົາ. ເອົາຜູ້ບ່າວອາຍຸລຸ້ນໃຫຍ່ມີແຕ່ຮັກດຽວໃຈດຽວເດ້. ເອົາຜູ້ບ່າວອາຍຸລຸ້ນນ້ອຍໆນີ້ບໍ່ໄດ້ເລີຍ. ເວລາເອົາກັນນີ້ເຂົາເຈົ້າໄປຫຼິ້ນປາຕອກປາຕີແລ້ວ ເຮົາບັດນີ້ເຮັດໄຮ່ຜູ້ດຽວ. ໝູ່ບ້ານເຈົ້າເຄີຍບໍ່ ເຂົາເຈົ້າເອົາອາຍຸຜູ້ບ່າວລຸ້ນໃຫຍ່ໆນະ? ເຄີຍມີ. ເຄີຍມີຢູ່ເນາະ. ຈັກມື້ເລີຍນ້ອງ ນ້ອງບໍ່ສະບາຍນະ? 2 ອາທິດແລ້ວ. ເອົາແບບນີ້ຕະຫຼອດເລີຍນະ. ໄປກວດຢູ່ໂຮງໝໍນີ້ແພງບໍ່ນ້ອງ ບ້ານເຮົາບໍ່? ບໍ່ເຄີຍໄປກວດ. ບໍ່ເຄີຍໄປກວດເລີຍ. ສະບາຍດີ. ດົນແລ້ວເນາະ ບໍ່ໄດ້ມາຢ້ຽມມາຢາມນ້ອງສາວເພິ່ນໃດ. ມາຮອບນີ້ກໍງາມໆເລີຍທຸກຄົນເອີຍ. ອີຫຍັງຈະເວົ້າມື້ກີ້ນີ້ ຂ້ອຍໄດ້ຍິນເຂົາເວົ້າວ່າຂາຍໝ້າ ແປງໂທລະສັບບໍ່? ອີ່ຫຼີບໍ່ນ້ອງ? ອີ່ຫຼີ. ອໍ ນ້ອງຂາຍເທົ່າໃດໝ້ານະ? 300,000 200,000 ບໍ່? ສາມ. ຊິແປງໂທລະສັບເກົ່າຈັ່ງໃດບໍ່ນ້ອງ? ເທົ່າໃດນ້ອງແປງນີ້ນະ? 300,000. ເອົາ ທຸກຄົນ ຜູ້ສາວຂາຍໝ້າແປງໂທລະສັບເດີ. ອີກມື້ໜ້າຄືຂາຍໝ້າຊື້ບັດເຕີມເງິນ. ມາຢ້ຽມມາຢາມນ້ອງສາວເພິ່ນ ໂທລະສັບນ້ອງສາວເພິ່ນກະມັນຄືຊິພັງຊິເພທຸກຄົນເອີຍ ແຊັດຫາບໍ່ໄດ້ ຫຼິ້ນບໍ່ໄດ້ ເລີຍນ້ອງຂາຍໝ້າ. ໝ້າຢູ່ເຮືອນເຈົ້າຈັກໂຕເນາະ? ໜຶ່ງໂຕຫັ້ນແຫຼະ ພໍດີເຈົ້າຂາຍໝົດເລີຍ. ໂອ້ ເອົາ ເອົາ ພີ່ນ້ອງ ນ້ອງສາວເພິ່ນບໍ່ມີເງິນເດ້ ຊິມີເງິນມາແຕ່ໃສເນາະ? ແຕ່ລະມື້ແຕ່ລະວັນມີແຕ່ຕຳຮູບແບບນີ້ຕະຫຼອດເລີຍ ບໍ່ໄດ້ໄປເຮັດງານ ບໍ່ໄດ້ໄປຮັບຈ້າງນະທຸກຄົນເອີຍ. ເພາະວ່ານ້ອງສາວເພິ່ນກະໄປຮັບຈ້າງຢູ່ປະເທດໄທເດ້. ອັນນີ້ເປັນສິ້ນຂອງຊົນເຜົ່າມັງກອງ ບ້ານເຮົາເອີ້ນສິ້ນມົກ ບາງຄົນກໍເອີ້ນສິ້ນຈຸກທຸກຄົນ. ແຕ່ມາຢ້ຽມມາຢາມສາວໃຫຍ່ມື້ນີ້ ນ້ອງສາວເພິ່ນງາມຂຶ້ນຫຼາຍເລີຍທຸກຄົນເອີຍ. ແຕ່ມາເຮືອນເພິ່ນນີ້ມາບໍ່ເຫັນແລ້ວເດ້ ໄປແລ້ວ. ດົນແລ້ວບໍ່ເຈົ້າຂາຍໝ້າເຈົ້ານະ? ດົນແລ້ວ. ໂອ້ ເຈົ້າບໍ່ສະບາຍບໍ່? ຂ້ອຍເຫັນເຈົ້າແອດອາດນະ. ບໍ່ສະບາຍ. ຈັກມື້ແລ້ວ? ຫຼາຍມື້ ຫຼາຍມື້ແລ້ວ. ບໍ່ໄດ້ໄປກວດຢູ່ໂຮງໝໍບໍ່? ອໍ ໂອ້ ທຸກຄົນ ແປກເລີຍທຸກຄົນ ສາວລາວເຂດຊົນນະບົດນີ້ ເວລາບໍ່ສະບາຍ ສ່ວນຫຼາຍນີ້ເຂົາເຈົ້າກໍບໍ່ໄດ້ເຂົ້າໂຮງໝໍເດ້. ເພາະສາເຫດທີ່ນີ້ນ້ອງໆກໍບໍ່ໄດ້ເຂົ້າໂຮງໝໍ ເງິນຄຳຊຳແກ້ວບໍ່ມີທຸກຄົນ ກໍເລີຍອົດໃຫ້ມັນເຊົາເອງແບບນີ້ເລີຍເນາະ. ຊ່ວງນີ້ໃກ້ຊິເປັນຫວັດທຸກຄົນເອີຍ ອາກາດມັນຮ້ອນຫຼາຍໃນບ້ານເຮົາເດ້. ດົນແລ້ວບໍ່ໄດ້ໄປຢ້ຽມໄປຢາມເຈົ້າ ໄປຢ້ຽມໄປຢາມເຈົ້າມື້ນັ້ນ ອີຫຍັງເຈົ້າຢູ່ຫ້ອງນ້ຳຄືດົນໆ ບໍ່ໄດ້ອອກເລີຍ? ອາບນ້ຳບໍ່? ຂ້ອຍເລີຍຄິດວ່າເຈົ້າລົມຜູ້ບ່າວທາງຫ້ອງນ້ຳ. ເຮົາຖ້າດົນໆນະ ຢູ່ບ້ານເຈົ້າເດ້ ຢູ່ເຮືອນເຈົ້ານີ້. ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວບໍ່? ຖ້າມີຜູ້ບ່າວກໍຊິເອົາຢູ່ຕອນນີ້ນະ. ເອົາ. ເອົາຢູ່ເນາະ. ໄປມື້ໃດເພິ່ນວ່າບໍ່ມີຜູ້ບ່າວເດ້. ຂະໜາດງາມປານນີ້ກໍຍັງບໍ່ມີຜູ້ບ່າວ. ຫາກຜູ້ໃດໃຈດີກໍຄືມາຈອງໄວ້ເດີທຸກຄົນເດີ. ເອົ້າ ໂທລະສັບເຈົ້າຄືມີສອງໜ່ວຍຊະ? ຮະ? ສັບ ເນົານີ້ລະ. ໂທລະສັບໃຜນີ້ນະ? ຫຼານເຈົ້າບໍ່? ອັນນີ້ໂທລະສັບຫຼານເພິ່ນນະທຸກຄົນ. ຂ້ອຍລະຄິດວ່າເຈົ້າຜູ້ດຽວເຈົ້າມີສອງໜ່ວຍ. ໂອ້ ສະແດງວ່າສາວໃຫຍ່ນີ້ມີເງິນເລີຍໄດ໋. ເປັນຈັ່ງໃດ ຫຼັງຈາກນ້ອງສາວເຈົ້າໄປເຮັດງານຢູ່ປະເທດໄທ ບໍ່ໄດ້ຕິດຕໍ່ກັນເລີຍບໍ່ນ້ອງ? ຕິດຕໍ່ ຕິດຕໍ່ຢູ່ເນາະ. ໂອ້ ເດືອນໃດອີກລາວຊິມາບ້ານເຮົາ? ບໍ່ຮູ້. ຍັງບໍ່ຮູ້ບໍ່? ເວລາສິ້ນເຈົ້າສຸດນີ້ ເຈົ້າຊິຕຳຂາຍບໍ່? ນຸ່ງເອງ. ມີຄົນຊື້ຂາຍ. ຖ້າມີຄົນຊື້ກໍຂາຍເນາະ. ໂອ້ ຂາຍອັນນີ້ກໍຄືຊື້ບັດເຕີມເງິນອີກເດ້. ໂທລະສັບຈະແປງແລ້ວເດ້. ຂາຍໂທລະສັບ ກໍຄືມັນເປັນຂາຍໂທລະສັບ ຂາຍໝ້າແປງໂທລະສັບ. ມາບ້ານສາວເວີສາວຫອມ ໃຄມາຊື້ບັດເຕີມເງິນ. ເອົ້າ ຜູ້ສາວລາວຄືແບບນີ້ລະ ແຕ່ເພິ່ນບໍ່ມີເງິນມີຄຳ. ອີ່ພໍ່ແມ່ໄປໃສຄືບໍ່ເຫັນຢູ່ເຮືອນຢູ່ຊານ? ອອກນາ. ດຳນາເລີຍບໍ່? ຍັງ ຍັງ. ນາເຈົ້າມີນ້ຳບໍ່ຊ່ວງນີ້ບໍ່ນ້ອງ? ບໍ່ມີ ບໍ່ມີຄືກັນເນາະ. ແຫ້ງແລ້ງຂະໜາດເລີຍປີນີ້ທຸກຄົນ. ອີຫຍັງເຈົ້າ ເຈົ້າຄືຈື່ໄດ້ ເວລາເຈົ້າຕຳຄືຢຽບມີຫຼາຍຂັ້ນຕອນເລີຍນ້ອງເອີຍ. ເຈົ້າບໍ່ໄດ້ແນມເບິ່ງເລີຍ. ຈື່ຢູ່ເນາະ. ໂອ້ ປາ ແປກເດີທຸກຄົນ. ເຫັນບໍ່ພີ່ນ້ອງ? ຄັນຜູ້ໃດບໍ່ຖະໜັດກ່ຽວກັບຕຳຊີ້ນແບບນີ້ ກໍຄືເຮົາຕຳບໍ່ເປັນເລີຍພີ່ນ້ອງເອີຍ. ໝູ່ບ້ານເຈົ້າເອົາຜົວໝູ່ບ້ານນີ້ບໍ່ນ້ອງ? ບໍ່. ໝູ່ບ້ານໃດ? ບ້ານປາເສຍນ້ອຍ. ບ້ານປາເສຍນ້ອຍ. ຂ້ອຍລະຄິດວ່າໝູ່ບ້ານເຈົ້າ ສະແດງວ່າໝູ່ບ້ານເຈົ້າມີສອງບ້ານເນາະ ຊື່ບ້ານປາເສຍເນາະ ປາເສຍນ້ອຍ ປາເສຍໃຫຍ່. ຄັນຖ້າຜູ້ໃດມາບ້ານປາເສຍກໍຕ້ອງຖາມປາເສຍນ້ອຍ ປາເສຍໃຫຍ່ເດີທຸກຄົນ. ຄັນຖາມແຕ່ບ້ານປາເສຍ ເຂົາເຈົ້າບໍ່ຮູ້ເລີຍເດີພີ່ນ້ອງ ເພາະວ່າມີສອງໝູ່ບ້ານ. ໝູ່ບ້ານນີ້ກໍເປັນໝູ່ບ້ານນອກຈາກຕົວເມືອງພີ່ນ້ອງ ເປັນໝູ່ບ້ານນອກຈາກຖະໜົນເລກທີ 9 ຫຼືວ່ານອກຈາກຖະໜົນດິນແດງ ດິນດຳທຸກຄົນເດີ. ເຫງົາແລ້ວເນາະ ຈະຢູ່ຄົນດຽວເນາະ ບໍ່ມີຜູ້ບ່າວມາຫຼິ້ນມາແອ່ນເລີຍເດ້. FC ກໍບໍ່ໄດ້ແຊັດຫາເລີຍບໍ່ຊ່ວງນີ້ນະ? ບໍ່ມີເລີຍ. ບໍ່ແມ່ນຈົນຕັ້ງເພຈໃໝ່ບໍ່? ຄືບໍ່ມີໃຜແຊັດຫາເລີຍ. ບໍ່ໄດ້ຕັ້ງເພຈໃໝ່. ເພຈເກົ່າຫັ້ນແຫຼະ. ໄດ້ຊື່ເພຈເກົ່ານະ? ມຸນທາ. ສະມຸນທາແຫຼະ. ໂອ້ ນາງມຸນທາເດີ ທັກຫາໄດ້ເດີທຸກຄົນ. ເບິ່ງຂັ້ນຕອນເພິ່ນຢຽບນີ້ ບ່າວຕາຈົນຢ້ານນີ້ທຸກຄົນເດ້. ເພິ່ນຈື່ໄດ້ເລີຍ ຄັນບ່າວຕານີ້ຈື່ບໍ່ໄດ້ເດ້. ມື້ໜຶ່ງມີຈັກຜືນເຮົາໄດ້ນ້ອງ ເວລາເຮົາຕຳນີ້ ໄດ້ບໍ່ຜືນໜຶ່ງບໍ່? ບໍ່ໄດ້. ຕຳໄດ້. ໂອ້ ຄັນຖ້າຕຳອີ່ຫຼີລໍກໍໄດ້ເນາະ. ຖ້າຂີ້ຄ້ານຕຳກໍຄືຜືນໜຶ່ງຮອດເປັນເດືອນແລ້ວແຫຼະ. ມັນກໍຊິສຸດຍາກນະທຸກຄົນ. ເປັນໃດສາວໃຫຍ່ ເມື່ອຍແລ້ວບໍ່? ເມື່ອຍກໍອົດເອົານາ ເຂົ້າບໍ່ຮັກກໍຫາຜູ້ບ່າວຝັ່ງໄທຝັ່ງລາວອີກ. ກິນເຂົ້າກິນນ້ຳແລ້ວບໍ່ ອ້າຍມາຮອບນີ້ນະ? ກິນແລ້ວ. ໄດ້ອາຫານຫຍັງກິນ? ບໍ່ມີອາຫານກິນ. ບໍ່ມີອາຫານກິນ. ຄັນຊິຫາອາຫານໄດ້ບໍ່ບ້ານເຈົ້າ ແບບເວລາເຮົາໄປຊ່ອນປານີ້ບໍ່? ໄດ້ຢູ່ເນາະ. ຄັນເຈົ້ານຸ່ງຊົງອັນນີ້ບໍ່ໝານເດ້. ມັນເປັນຊົງສີຫຼາຍເດ້ທຸກຄົນເດ້. ໄປເອົາປາມື້ນັ້ນກັບສາວສຸກກັບບ່າວຫຍັງ ບ່າວວົງບໍ່? ບ່າວວົງເນາະ ໄປເອົາປາເນາະ. ໝານຂະໜາດເລີຍທຸກຄົນເລີຍ. ແຕ່ມາຮອບນີ້ນ້ອງກະເລີ່ມຕຸ້ຍມາຕອນນັ້ນ ເລີ່ມຈ່ອຍໆແຮງເດ້. ບໍ່ແມ່ນຈະອົກຫັກບໍ່ຕອນນັ້ນວະ? ບໍ່. ເອົ້າ ມີ FC ວ່າແຊັດຫາສາວໃຫຍ່ ສາວໃຫຍ່ບໍ່ໄດ້ຕອບເລີຍ. ບໍ່ແມ່ນສາວໃຫຍ່ມີຜູ້ບ່າວເລີຍບໍ່ ຄືບໍ່ໄດ້ຕອບເລີຍ? ຍັງບໍ່ມີຄືເກົ່າເນາະ. ອໍ ນີ້ທຸກຄົນ ອັນນີ້ຄືວິຖີຊີວິດຂອງສາວໆເຂດຊົນນະບົດເດີ. ເຂົາເຈົ້າດຳລົງຊີວິດຕາມຊີ້ນຕາມຮູບພີ່ນ້ອງເອີຍ. ຄັນບໍ່ໄດ້ຕຳກໍບໍ່ມີຊີ້ນຊິນຸ່ງ. ຖ້າຕຳຫຼາຍເຮົາກໍໄດ້ຂາຍແດ່ເນາະ ພໍໄດ້ຊື້ເກືອປິງນົວທຸກຄົນ. ຄັນເຮົາລົງທຶນມານີ້ໄດ້ປະມານຈັກແສນນ້ອງ? ເຮົາຊື້ຜ້າຊື້ຫຍັງແດ່? ລ້ານໜຶ່ງ. ລ້ານໜຶ່ງ. ລ້ານໜຶ່ງນີ້ໄດ້ຈັກຜືນ? ເຮົາຕຳໄດ້ຫຼາຍຢູ່ບໍ່? ເຈັດຜືນ. ເຈັດຜືນກໍຕົກປີໜຶ່ງແລ້ວເນາະ ຈຶ່ງສຸດເນາະ. ຄັນຄົນຂີ້ຄ້ານເດ້ ຄັນຄົນດຸນີ້ ໂອ້ຍ ພີ່ນ້ອງ ສ່ວນຫຼາຍເຮົາກໍນັ່ງບໍ່ໄດ້ເນາະ ນັ່ງດົນມັນກໍເຈັບແອວເຈັບຫຼັງທຸກຄົນ. ຕອນນີ້ເຈົ້າຊິໄປໃສເນາະ ຕອນນີ້ນະ? ບໍ່ໄດ້ໄປ. ພັກຜ່ອນກ່ອນ. ປະມານຈັກນາທີຈະພັກຜ່ອນຈຶ່ງຕຳຕໍ່? ນີ້ ແນມຫາ FC ທາງນີ້ນີ້ ໃຜຊິແນມໄປແນມມາ. ໂອ້ຍ ແນມຊ້າຍແນມຂວາ ສາວໃຫຍ່ນີ້ບໍ່ໄດ້ແລ້ວພີ່ນ້ອງເອີຍ. ເກືອບເປັນເດືອນໜຶ່ງບໍ່ໄດ້ໄປຢ້ຽມໄປຢາມນ້ອງ. ຂ້ອຍລະຄິດວ່າເຈົ້າໄດ້ເອົາຜົວເມື່ອວານເມື່ອຊືນນີ້ ບໍ່ແມ່ນເນາະ? ບໍ່. ຄົນບ້ານ ບໍ່ມັກເດ້. ອໍ ບໍ່ມີຄົນມັກ. ບໍ່ມີຄົນມັກ. ຄັນມີຄົນມັກກໍຊິເອົາບໍ່? ເອົາ. ເອົາກັນແຫຼະເນາະ. ເພາະວ່າຢູ່ດົນແລ້ວເດ້ ຢູ່ບ້ານເດ້ ຢາກມີຄົນດູແລເດ້. ລະຫວ່າງສາມບ່າວແກ້ວນີ້ຜ່ານບໍ່? ຄັນສົມມຸດວ່າມີຜູ້ບ່າວມັກເຈົ້ານະ. ຜ່ານ. ຜ່ານຢູ່ບໍ່? ລາວອາຍຸ 55 ປີແລ້ວເດ້. ຜ່ານຢູ່ບໍ່ນ້ອງ? ຜ່ານ. ຜ່ານເນາະ. ຜ່ານໄປຫຼືວ່າຜ່ານເອົາເລີຍ? ຜ່ານເອົາ ຜ່ານເອົາ. ໂອ້ ຂ້ອຍເລີຍຄິດວ່າຜ່ານໄປເລີຍນີ້. ສ່ຳນີ້ເພິ່ນວ່າຜ່ານເດີທຸກຄົນເດີ. ເອົ້າ ບ່າວແກ້ວຫຼາຍກໍເພິ່ນອາຍຸໃຫຍ່ແລ້ວເນາະ. ເອົາຜູ້ບ່າວອາຍຸລຸ້ນໃຫຍ່ ມີແຕ່ຮັກດຽວໃຈດຽວເດ້. ມື້ວານມື້ຊືນນີ້ກໍເຂົາເຈົ້າເອົາຜູ້ບ່າວອາຍຸລຸ້ນໃຫຍ່ເດ້ ອາຍຸລຸ້ນສູງໆ. ເອົາຜູ້ບ່າວອາຍຸລຸ້ນນ້ອຍໆ ນີ້ບໍ່ໄດ້ເລີຍ. ເວລາເອົາກັນນີ້ ເຂົາເຈົ້າໄປຫຼິ້ນປາຕອກປາຕີແລ້ວ ເຮົາບັດນີ້ເຮັດໄຮ່ຜູ້ດຽວ. ໝູ່ບ້ານເຈົ້າເຄີຍບໍ່ ເຂົາເຈົ້າເອົາອາຍຸຜູ້ບ່າວລຸ້ນໃຫຍ່ໆນະ? ເຄີຍມີບໍ່? ບໍ່ມີເລີຍ. ເຄີຍມີ ເຄີຍມີຢູ່ເນາະ. ມີຈັກຄົນເຂົາຈະເອົາຜູ້ບ່າວອາຍຸລຸ້ນໃຫຍ່? ຫຼາຍຄົນຢູ່ເນາະ. ເປັນຈັ່ງໃດ ຄົນທີ່ເອົາຜູ້ບ່າວອາຍຸລຸ້ນໃຫຍ່ກັບຄົນທີ່ເອົາຜູ້ບ່າວອາຍຸລຸ້ນນ້ອຍ ໂຕໃດຮັກແພງກັນກວ່າ? ບໍ່ ບໍ່ຮູ້ຄືກັນບໍ? ຂ້ອຍລະຄິດວ່າເຈົ້າສັງເກດ ເຈົ້າກໍສັງເກດແດ່ ສົມມຸດວ່າຜູ້ໃດເອົາຜູ້ບ່າວອາຍຸເຖົ້ານີ້ກໍຄືແບບນີ້ ຖ້າຜູ້ໃດເອົາຜູ້ບ່າວລຸ້ນໜຸ່ມກໍຄືແບບນີ້. ຂ້ອຍກໍສັງເກດເດ້ ບາງຄົນເອົາແມ່ຮ້າງກັບຜູ້ສາວມັນແຕກຕ່າງກັນພີ່ນ້ອງເອີຍ. ອີ່ຫຼີເດ້ ອັນນີ້ຄືກັນ. ຄັນເອົາຜູ້ສາວນີ້ບໍ່ໄດ້ຟັງເດ້ ຜູ້ສາວເດ້ ຢາກໄປທາງໃດກໍໄປ. ບໍ່ຄືເອົາຄົນອາຍຸລຸ້ນໃຫຍ່ນີ້ກໍຮັກດຽວໃຈດຽວ ໄປທາງໃດກໍໄປນຳກັນ ເຮັດໄຮ່ເຮັດສວນກໍເຮັດນຳກັນ. ມື້ວານນີ້ຝົນຕົກແຮງເນາະບ້ານເຈົ້າເນາະ? ຝົນຕົກ. ຈັກມື້ແລ້ວຝົນຕົກນະ? ມື້ນີ້ ຫາມື້ວານນີ້. ຕົກກໍຕົກບໍ່ຫຼາຍເນາະ ເຮັດຫຍັງບໍ່ໄດ້ເດີທຸກຄົນ. ເອົາ ເປີດແມ່ສຽງຕູ້ເຈົ້າ ເປີດແລ້ວກໍຟ້ອນລຳວົງເລີຍ. ເມື່ອຍແລ້ວເດ້ ພັກຜ່ອນ ຮອດເວລາພັກຜ່ອນເດ້. ໄປມື້ນີ້ກໍຄືນ້ອງກະຍິ້ມຕະຫຼອດເດີທຸກຄົນເດ້. ນ້ອງເຂີນ ໜ້າຊິເຂີນ FC ລະ. ປົກກະຕິນ້ອງມັກແນມກ້ອງເດ້ ມາຮອບນີ້ນ້ອງບໍ່ມັກແນມປານໃດກ້ອງເດີທຸກຄົນ. ສັນຍານດີບໍ່ ໝູ່ບ້ານເຈົ້າເນາະ? ດີ ດີຢູ່ເນາະ. ຂ້ອຍຄົ້ນຫາເພຈເຈົ້າຄືບໍ່ເຫັນ ບໍ່ແມ່ນເຈົ້າບລັອກອ້າຍແລ້ວບໍ່? ບໍ່ ບໍ່ໄດ້ບລັອກ ບໍ່ໄດ້ບລັອກບໍ່? ແຕ່ຂ້ອຍຄົ້ນຫາບໍ່ເຫັນເລີຍເພຈເຈົ້າ ວ່າໄປໃສເນາະ ເພຈສາວໃຫຍ່ຄືຄົ້ນຫາບໍ່ເຫັນເລີຍ. ໄປແລ້ວ ໄປແລ້ວ ໂດດໃສ່ຂ້ອຍບໍ່ເຈົ້າບໍ່? ເອົາວ່າບໍ່ແປະວ່າ ເຊີນຈາດເປຕານະ. ເອົາ ຕອນນີ້ນ້ອງສາວເພິ່ນວ່າເມື່ອຍຫຼາຍທຸກຄົນເອີຍ ຕຳຊີ້ນ. ຊິພາອ້າຍໄປໃສສາວໃຫຍ່? ພາເຂົ້າຫ້ອງເຈົ້າບໍ່? ປ້າ ເຮືອນນ້ອງອັດມາເລີຍທຸກຄົນ. ມີແຕ່ເຈົ້າຜູ້ດຽວບໍ່ຢູ່ເຮືອນບໍ່? ໂອ້ ເປັນຕາຢ້ານນະທຸກຄົນ. ຄັນຊິນອນຜູ້ດຽວນີ້ ຂ້ອຍຢ້ານໃນເຮືອນເຈົ້າເດ້ສາວໃຫຍ່. ຢ້ານ ມັນມືດແຮງເລີຍຜູ້ດຽວນີ້. ເຮືອນເຈົ້າມັນໃຫຍ່ເລີຍເດ້. ເອົາຫຍັງນັ້ນນະ? ເອົາສາດ. ເອົາສາດປູກ່ອນ. ເອົາຕູ້ໃຕ້ ມາຕູ້ໃຕ້ ແມ່ນລະເຕ້ ຕາລາງບໍ່? ຢູ່ຕາລາງ ໄປ. ອ້າວ ຫຼັງຈາກເຮົາມາເຮືອນມາຊານ ນ້ອງສາວເພິ່ນກະປະວຽກປະງານເລີຍທຸກຄົນເດ້ ມາຢ້ຽມມາຢາມເພິ່ນ ເພິ່ນກະຊິປູສາດຢູ່ຕາລາງເດ້. ນອນເວັນບໍ່? ເປັນແນວທຸກຄົນ ເຂດຊົນນະບົດເຫັນບໍ່? ເວລາແຂກມາຢ້ຽມມາຢາມ ເຂົາເຈົ້າກະຕ້ອນຮັບເປັນຢ່າງດີ ເຂົາເຈົ້າກະເຄົາລົບນັບຖືເດ້ທຸກຄົນ. ຂະໜາດນ້ອງເຮັດວຽກເຮັດງານຊິຕຳຊີ້ນເດ້ ນ້ອງກະເຫັນທີມງານເຮົາມາຢ້ຽມມາຢາມ ນ້ອງປະເລີຍຕຳຊີ້ນ. ອີຫຍັງ? ໄມ້ຝອຍຈະປະຢູ່ນີ້ບໍ່? ສະແດງວ່າຕຽງອັນນີ້ກໍຄືມີແຕ່ຕ້ອນຮັບຜູ້ບ່າວມາຫາເນາະ. ຄັນມາແລ້ວເຮັດດຸເນາະ ປັດໃຫ້ເບິ່ງອີກເນາະ ປັດແຈ້ໆ ຈັງເລີຍ. ຂາຍແລ້ວ ຂາຍແລ້ວ ຂາຍໄປເຮັດຫຍັງ? ລ້ຽງໝາໃຫ້ມັນເຫົ່າຜູ້ບ່າວ ເວລາຜູ້ບ່າວມາແລ້ວມັນຍັງຕື່ນສະຕິວ່າ ມີຜູ້ບ່າວມາ. ຂາຍໝາໄປຊື້ຫຍັງ? ແປງໂທລະສັບ. ຂາຍໝາແປງໂທລະສັບ. ອີຫຍັງອາຍຸນະ? ໂທລະສັບແຕກບໍ່? ດີບໍ່? ໂອ້ ໂທລະສັບເຈົ້າດີຍ້ອນໝາເນາະ. ດຽວນີ້ຫຼິ້ນໄດ້ແລ້ວເນາະ ດຽວນີ້ເນາະ. ຫຼິ້ນໄດ້. ຄັນຊິປະກໍເສຍດາຍເດ້ໂທລະສັບເກົ່າເນາະ. ຈຸຍ ຈຸຍ. ຄືງາມແທ້ບັດນີ້ນະ. ງາມແຕ່ເກົ່າ ເຈົ້າກໍວ່າແນວນີ້ແມ່ ແມ່ນຫາກະງາມນີ້ອ້າຍເອີຍ. ແນວໃດກະແລັມ ບໍ່ໄດ້ຂາຍບໍ່ ຊ່ວງນີ້ກະແລັມນະ? ບໍ່ຂາຍແລ້ວ. ຫຼຸບທຶນບໍ່? ເຮົາຖາມຊື້ແລ້ວກີ້ນີ້. ດົນແລ້ວບໍ່ນ້ອງ ນ້ອງມຸກດາຂາຍເຄື່ອງຂອງນະ? ດົນແລ້ວ. ດົນແລ້ວ. ຂາຍດີຫຼືວ່າຂາຍບໍ່ດີ ຄືນ້ອງເລີກໄວແທ້? ຂາຍບໍ່ດີ. ຂາຍບໍ່ດີເລີຍເນາະ. ໂອ້ ສະແດງວ່າຮ້ານເຈັງ. ເວລາຂາຍຂາດທຶນເລີຍທຸກຄົນເລີຍ. ຂະໜາດນ້ອງກະຊິແປງໂທລະສັບກະຍັງຂາຍໝາ. ບໍ່ແມ່ນເຈົ້າໃຫ້ຜູ້ບ່າວກິນລ້າໆບໍ່ ກະແລັມນະ ມັນຈັ່ງຫຼຸບທຶນນະ? ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວມາຫຼິ້ນ. ໃຫ້ເນາະ. ໂອ້ ສະແດງວ່າບໍ່ມີຄົນມາລົມເນາະ ຈັ່ງບໍ່ໄດ້ຂາຍກະແລັມນະ ຈັ່ງເລີກໄດ້ ຮ້ານຈັ່ງເຈັງ ບ່າວບຸນຕາ. ຖ້າມີຄົນມາລົມຕະຫຼອດນະ ລາວໄດ້ເງິນແລ້ວ ເຂົາຊື້ຊ່ວຍເດ້. ຄືທີມງານເຮົາມາຢ້ຽມມາຢາມກໍຊື້ຊ່ວຍຕະຫຼອດ. ມື້ນີ້ຊິເຮັດໃດຈັ່ງໄດ້ກິນກະແລັມ ບັດນີ້ຊື້ຢູ່ໃສ? ມີບໍ່ບ່ອນຂາຍ? ບໍ່ກິນແລ້ວເນາະ. ເອີ ແມ່ນແລ້ວທຸກຄົນ ເຮົາລືມ ນ້ອງເປັນຫວັດກິນບໍ່ໄດ້. ຕ້ອງຫາແນວອື່ນມາກິນ. ກະແລັມນີ້ຄືງົດກ່ອນເດີ. ລືມແລ້ວ ຂ້ອຍລືມແລ້ວວ່າກິນ. ເຈົ້າເປັນຫວັດບໍ່ສະບາຍເຈັບຄໍນີ້ ຄືກິນແຮງເຕັກ ແຮງໜັກເລີຍອາການ. ເຈົ້ານ້ອຍແມ່ຈະມາແຕ່ໄຮ່ແຕ່ສວນ ຫຼືວ່າມາແຕ່ນານີ້ ຕຳໜິທີມງານເຮົາອີກ. ລູກບໍ່ສະບາຍ ຍັງເອົາກະແລັມມາໃຫ້ລາວກິນອີກ ເພາະວ່າ ແມ່ຈະໄປນາບໍ່? ໄປໃສ? ອ້າວ ສາວໃຫຍ່ ມື້ນີ້ອ້າຍມາຢ້ຽມມາຢາມເຈົ້າ ບໍ່ມີຫຍັງຫຼາຍເດີນ້ອງເດີ ເພາະວ່ານ້ອງບໍ່ສະບາຍແດ່ທຸກຄົນເອີຍ. ຄັນຊິຢູ່ດົນກໍຄືຄັນຊິພານ້ອງຫາປາຫາປູກໍບໍ່ໄດ້ພີ່ນ້ອງ ນ້ອງບໍ່ສະບາຍ. ຈັກມື້ເລີຍນ້ອງ ນ້ອງບໍ່ສະບາຍນະ? 2 ອາທິດແລ້ວ. ປ້າ ເກືອບເປັນເດືອນໜຶ່ງທຸກຄົນເອີຍ. ນ້ອງບໍ່ສະບາຍ ບໍ່ໄດ້ຊື້ຢາເລີຍ ເພາະວ່າບໍ່ມີເງິນນ້ອງ. ວ່າແບບນີ້ຕະຫຼອດເລີຍ. ໂອ້ ຖ້າມີເງິນກໍຄືນ້ອງກໍຢາກໄປກວດບໍ່? ເອົາ ທຸກຄົນ ຜູ້ໃດໃຈດີກໍຄືຊື້ໃຫ້ນ້ອງຢາເດີ. ນ້ອງກໍບໍ່ມີເງິນແດ່ ຢາກໄປກວດຢູ່ໂຮງໝໍ. ຄັນຫາໄປກວດຢູ່ໂຮງໝໍນີ້ແພງບໍ່ນ້ອງ ບ້ານເຮົາບໍ່? ບໍ່ເຄີຍໄປກວດ. ບໍ່ເຄີຍໄປກວດເລີຍ. ໂອ້ ຕັ້ງແຕ່ເກີດມາ ເວລາເຮົາບໍ່ສະບາຍກໍຕ້ອງອອດແບບນີ້ບໍ່? ບໍ່ນ້ອງ ອອດແບບນີ້ຕະຫຼອດເລີຍ. ມີເງິນຈະໄປກວດ. ມີເງິນໄປກວດ. ຢາເດ ເຈົ້າກິນໄດ້ບໍ່ ຢາບໍ່? ກິນໄດ້. ກິນໄດ້ຢູ່ເນາະ. ເອົາ ທຸກຄົນ ຂ້ອຍລະຄິດວ່າເຈົ້າກິນບໍ່ໄດ້ຢາ ບ່າວບຸນຕາກະມີຢູ່ຢາ ເຈົ້າຊິເອົາບໍ່? ຢາຊາຣາເດ້. ເຄີຍກິນຢູ່ບໍ່ຢາຊາຣານະ? ຮະ? ຮູ້ບໍ່ວ່າຢາຊາຣາ ເຂົາວ່າ ບໍ່ຮູ້ອີກບໍ່? ເປັນຢາທີ່ຕ້ານໄຂ້ຫວັດ ແລ້ວກະຕ້ານອາການເຮົາໄອໃນໂຕເຮົາ. ເອົາ ທຸກຄົນ ບ່າວບຸນຕາກະຊິປິດໄວ້ສ່ຳນີ້ກ່ອນ ດຽວບ່າວບຸນຕາກະຊິໃຫ້ນ້ອງຢາກ່ອນທຸກຄົນ. ບ່າວບຸນຕາກໍບໍ່ສະບາຍຄືກັນ ບ່າວບຸນຕາກໍຄືໄປທາງໃດກໍຕ້ອງກຽມຢາຕະຫຼອດເລີຍ ຖືໂຕຕະຫຼອດ ຕິດໂຕຕະຫຼອດເລີຍທຸກຄົນ. ບ່າວບຸນຕາກໍຊິປິດຄລິບໄວ້ສ່ຳນີ້ກ່ອນ ຜູ້ໃດຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊກົດຕິດຕາມເນາະ. ຖ້າຜູ້ໃດຢາກທັກຫາເຈົ້າກໍທັກຫາໄດ້ເນາະ ເຟສເກົ່າຄືເກົ່າເດີທຸກຄົນເດີ. ແຕ່ຕອນນີ້ກໍຄືເຟສບຸກນ້ອງມີບັນຫາ ນ້ອງວ່າຍ້ອນຂາຍໝາລະ ເຟສບຸກມີບັນຫາ ແຊັດຫາຜູ້ໃດກໍບໍ່ໄດ້. ບາຍບາຍ FC ເດີເນາະ ບາຍບາຍ.